ໂດຍ ຂອງຝາກນ້ອງລອຍ. ໂດຍ. ກິນຂ້າວນັ້ນແຫຼະ ແລ້ວກະ ແຕ່ພໍດີທາງອ້າຍເພິ່ນເນາະ ນິຍົມ ກໍບໍ່ໜັກນ້ອງ ຂະໜາດ ເຂົ້າໄປທາງແກ້ມ ຄ່ອຍເດີ ຄ່ອຍເດີ ຄ່ອຍເດີພີ່ນ້ອງ ຊິເຂົ້າໄປແກ້ມບໍ່ເລີຍ ໂອ້ ຊິໄດ້ຢຽບເລີຍ ເອົາຕິ ຢຽບເລີຍ. ເອີ ໂອເຄ ໂອເຄ ເອົາຂຶ້ນອອກກ່ອນ ເປັນບໍ່? ເປັນບໍ່ອ້າຍ? ເປັນຢູ່. ອ່ະ ໄປເລີຍ. ໄປ ເອົາ ສີ່ຄົນ ເອົາເລີຍ ສອງ ສີ່ ໂອ້ ຄ່ອຍເດີ ມັນ ອ້າວ ບໍ່ມີໄປທາງຫຼັງ ໄປທາງໜ້າຕິເຮີ້ຍ. ຈິບມາພີ້ ຈິບມາ ຍັງ ເອີ ທາງນີ້ເອົາກີ້ນີ້ຄື ເມື່ອກີ້ເພິ່ນໄປທາງໜ້າ. ຈົມຂຶ້ນກ່ອນຕິ ດຽວຊິສອດມືກໍໄດ້ ໂອເຄ. ໂອ້ ຕົວນີ້ຢາກໜັກແດ່ເນາະ ເພາະວ່າປູນມັນຢາກອັນນັ້ນ ປູນຄັກບໍ່? ມັນຢາກແໜ້ນ. ເອີ ຢາກແໜ້ນ ແໜ້ນໜ້ອຍໜຶ່ງ. ເອີ ຕົວໃດເບົາ ປູນບໍ່ຫຼາຍ. ບິດບໍ່ສາຍເຂົາແລ້ວກະອ້າຍເພິ່ນເຂົ້າບັດ ຍໍຕິບໍ່ມີ ໂອ້ຍ ໜັກເດີພີ່ນ້ອງເອີຍ ຄ່ອຍເດີ ຄ່ອຍເດີ. ໂອເຄພີ່ນ້ອງ. ໂອ້. ອ້າວ ພີ່ນ້ອງ ເປີດພາບມາບາດນີ້ ຢູ່ທາງເມືອງລະມາມ ແຂວງເຊກອງ ພີ່ນ້ອງເອີຍ ມາຢູ່ທາງບ້ານແບງ ພີ່ນ້ອງເອີຍ ກະມາເຂົ້າສູ່ເຮືອນນ້ອງລອຍອີກ ພີ່ນ້ອງເອີຍ ເພາະວ່າທາງທີມງານມອບໝາຍ ບ່າວສາຍ ແລ້ວກະບ່າວມິກເຂົ້າມາ ພີ່ນ້ອງເອີຍ ແລ້ວກະມີອີກເອື້ອຍໜູນາ ແລ້ວກະເອື້ອຍສາວນິດ ພີ່ນ້ອງເອີຍ ເຂົ້າມານຳກັນ ມີສີ່ຄົນ ພີ່ນ້ອງ. ກ່ອນອື່ນກະກາບທັກທາຍສະບາຍດີເດີ ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ບ່າວສາຍກະມາກັບທີມງານລາວໃຕ້ ພີ່ນ້ອງເອີຍ ມີສີ່ຄົນພີ່ນ້ອງ ແຕ່ວ່າທາງອ້າຍໆເພິ່ນກະຍັງຄາວຽກຄາງານພີ່ນ້ອງ ດຽວຊິເຂົ້າໄປຫາທີມງານເຮົາກ່ອນພີ່ນ້ອງ. ໄປພີ່ນ້ອງ ໄປຫາທາງອ້າຍບ່າວມິກ ແລ້ວກະເອື້ອຍໜູນາເນາະ. ສະບາຍດີເດີບ່າວມິກ. ໂດຍ ສະບາຍດີບ່າວສາຍ. ສະບາຍດີເອື້ອຍໜູນາ. ຈັ່ງໃດມາມື້ນີ້? ມາຕາມ ຕາມ ໄດ້ປຶກສາກັນນະ ຕາມແຜນເນາະ ຕາມແຜນໄດ້ປຶກສາກັນ ທີ່ທາງບ່າວມິກກໍໄດ້ປຶກສາກັບທີມງານວານນີ້. ໂອເຄ ເອົາໄປຢືນກ່ອນ ມັນຈຶ່ງຢືນນຳກັນເລີຍຢູ່ນີ້ ຄືຊິແຈ້ງ. ໂອເຄ ກະໃສ່ໄມບໍ່? ໃສ່ໄມແລ້ວ ຈັ່ງເຮັດ ມັນຈຶ່ງຮູ້ເລື່ອງລາວມາແຕ່ໃສ. ໂດຍ ກະມາຕາມທີ່ອັນນັ້ນແຫຼະ ທີ່ໄດ້ວາງແຜນກັນວານນີ້ແຫຼະ. ໂດຍ ກັບທີມງານ ແລ້ວກະເພິ່ນໄດ້ປຶກສາກັນຫັ້ນແຫຼະວານນີ້. ໂດຍ ເພາະວ່າວານນີ້ທາງຄລິບບ່າວຕູນກະແຈ້ງວ່າຊິລົງມາ ແຕ່ກະມາບໍ່ທັນເນາະພີ່ນ້ອງ. ໂດຍ ເພາະວ່າມັນກະຄ່ຳແດ່ ແລ້ວກະຊິມາກະມັນບໍ່ທັນ ເພິ່ນກະຄາວຽກຊັ້ນ. ເພາະວ່າມັນໄກແດ່ ເພິ່ນ ແມ່ນ ມັນໄກ ມາກະຄ່ຳແລ້ວ ກໍເລີຍມອບໃຫ້ເຮົາແມ່ນບໍ່? ກໍເລີຍປຶກສາກັນວານນີ້ກັບອ້າຍບ່າວອານົງເພິ່ນ ກະບ່າວຕູນ ໃຫ້ທາງບ່າວຊາດ ແລະ ບ່າວມິກລົງມາກ່ອນ ແຕ່ກະ ໂດຍ ກະວ່າຊິວ່າສອງຄົນຊິມາ. ໂດຍ ແຕ່ທາງສາວນິດ ແລ້ວກະສາວໜູນາເພິ່ນ ໂດຍ ກະໄດ້ຕິດຕາມລົງມານຳເນາະພີ່ນ້ອງເນາະ. ໂດຍ ເທື່ອຢາກເຫັນເຮືອນນ້ອງລອຍເພິ່ນ ແລ້ວກະ ຢາກເຫັນນ້ອງລອຍເອງ. ຢາກເຫັນນ້ອງລອຍເອງ ກະ ມາຫານ້ອງລອຍເພິ່ນ ຖືວ່າກະມາສີ່ຄົນມື້ນີ້ພີ່ນ້ອງ. ໂດຍ ຖ້າທາງທີມງານ ຫຼືວ່າທາງບ່າວຕູນ ບ່າວອານົງ ກະຖ້າທັນກະຊິລົງມາເນາະ. ໂດຍ ແຕ່ວ່າທາງບ່າວຊາຍ ບ່າວມິກ ແລ້ວກະທີມງານ ສາວນິດ ສາວໜູນາ ກະລົງມາກ່ອນພີ່ນ້ອງເອີຍ. ໂດຍ ກະຊິມາປຶກສາເລື່ອງຊິຂຸດຂຸມຫ້ອງນ້ຳນີ້ແຫຼະ. ໂດຍ ກະຊິມາຂຸດຂຸມຫ້ອງນ້ຳໃຫ້ທາງນ້ອງລອຍເພິ່ນ ທາງຄອບຄົວນ້ອງລອຍເພິ່ນນີ້ແຫຼະ. ໂດຍ ວ່າບ່ອນໃດທີ່ເພິ່ນຊິໃຫ້ເຮົາຂຸດ ກະຊິໄດ້ສອບຖາມເພິ່ນນຳກັນຫັ້ນນະ. ໂດຍ ຈຶ່ງໄດ້ຮູ້ໄປນຳກັນເລີຍເນາະ. ແຕ່ວ່າທາງອ້າຍບ່າວຕູນເພິ່ນນີ້ຄາເນາະ. ເພິ່ນຄາ ເພາະວ່າມີຊ່າງບໍ່? ໂດຍ ຊ່າງໄປເບິ່ງດິນເຮືອນເພິ່ນມື້ນີ້ ກໍເລີຍມອບໝາຍໃຫ້ທາງບ່າວສາຍ ແລ້ວກໍບ່າວມິກ ແລ້ວກໍທີມງານຢູ່ໃກ້ໆນີ້ແຫຼະ ຄືທາງສາວໜູນາ ແລ້ວກໍສາວນິດເພິ່ນ ເຂົ້າມາ ລົງມາກ່ອນ. ຖ້າເຂົາສຳເລັດພາລະກິດ ຫຼືວ່າແລ້ວ ເຂົາກໍຊິຕິດຕາມມາຕາມຫຼັງເນາະ ພີ່ນ້ອງເນາະ. ໂດຍ ແຕ່ວ່າທີມງານ ຖ້າບໍ່ແລ້ວກໍຖືວ່າຖ້າເຮົາເຮັດແລ້ວກ່ອນ ກໍຊິໄດ້ອອກເມືອກ່ອນນະ. ໂດຍ ໂດຍ ແຕ່ວ່າທີມງານເຮົາເຂົ້າມາກ່ອນ ພີ່ນ້ອງ. ໂອເຄ ໂດຍ ພີ່ນ້ອງ ມີແຕ່ໄປຫາທາງແມ່ນ້ອງລອຍເພິ່ນເລີຍ ຊິເຂົ້າໄປສອບຖາມທາງເອື້ອຍເພິ່ນເນາະ. ໂດຍ ເລື່ອງທີ່ວ່າທີມງານໄດ້ປຶກສາກັນວານນີ້ຫັ້ນແຫຼະ ລົງມາ ເລື່ອງອັນນີ້ ວິດໃຫ້ ຄຸມວິດ ນ້ອງລອຍ ລອຍເພິ່ນກັບຄອບຄົວ ກະຊິຖາມວ່າຈຸດໃດຈຸດໃດທີ່ເພິ່ນໃຫ້ເຮົາຂຸດເນາະ. ໂດຍ ອັນນີ້ແຫຼະ ທາງງົບປະມານຊິແມ່ນເປັນງົບຂອງບ່າວຕູນ ທາງຜູ້ໃຫຍ່ຂອງບ່າວຕູນ ແຕ່ວ່າບ່າວຕູນຕິດພາລະກິດມື້ນີ້ ກໍເລີຍມອບໝາຍ ເລີຍມອບໝາຍໃຫ້ທາງບ່າວມິກ ແລ້ວກໍບ່າວສາຍ ແລ້ວກໍມີ ແລ້ວກໍທີມງານຕິດຕາມມາອີກມື້ນີ້ ຖືວ່າມາເປັນສະພານບຸນນຳກັນ ພີ່ນ້ອງເອີຍ. ສະບາຍດີອີກຄັ້ງໜຶ່ງ ຖືວ່າ ສະພານບຸນລາວໃຕ້ ມາພ້ອມກັນສີ່ຄົນມື້ນີ້ ພີ່ນ້ອງ. ຄືວ່າແລ້ວມື້ນີ້ ຂຸດຂຸມນີ້ໃຫ້ແລ້ວ ກະວ່າໃຫ້ແລ້ວມື້ນີ້ ນີ້ແຫຼະ ຊິໄປສອບຖາມເອື້ອຍເພິ່ນກ່ອນວ່າບ່ອນໃດເອື້ອຍເພິ່ນຊິໃຫ້ທາງທີມງານເຮົາຂຸດເນາະ ແລ້ວກະມີຈົກມີສຽມແລ້ວບໍ່ ຫຼືວ່າທາງເຮົາກໍບໍ່ໄດ້ຖືມາ ເພາະວ່າມັນໄກເນາະ. ໂດຍ ພົກພາມາຍາກ ກໍຊິສອບຖາມເອື້ອຍເພິ່ນວ່າ ໂອເຄ ເພິ່ນມີຢູ່ບໍ່. ໄປ ມີແຕ່ວ່າໄປຫາເອື້ອຍເພິ່ນເລີຍ. ດຽວໃສ່ມີຂອງເລັກນ້ອຍໃຫ້ນ້ອງລອຍ ພີ່ນ້ອງ. ໂອ້ຍ ໂອເຄ ໄປເລີຍ. ໄປ ນົມ ໄປ. ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ສະບາຍດີ ບ່າວສາຍ. ໂດຍ ຂອງຝາກນ້ອງລອຍ. ໂດຍ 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 ກະທາງບ່າວມິກ ແລ້ວກະທີມງານແຫຼະ ກະຊິເຂົ້າມາຢາກສອບຖາມເອື້ອຍ ອັນນັ້ນ ເລື່ອງນີ້ແຫຼະ ຫ້ອງນ້ຳນີ້ນະ. ທາງອ້າຍເພິ່ນມອບໝາຍໃຫ້ ອ້າຍເພິ່ນມອບໝາຍວ່າໄປຂຸດຂຸມ ໄປກ່ອນ ເພາະວ່າມັນ ພວກເຮົາມັນຢູ່ໄກແດ່. ຊິສອບຖາມເອື້ອຍບ່ອນໃດທີ່ເອື້ອຍຊິວ່າໃຫ້ເຮັດຫັ້ນນະ. ຂຸມມັນຂຸດແລ້ວ ອ້າຍຈະຂຸດແລ້ວ. ໂອ້ ແຕ່ວ່າທາງເອື້ອຍຂຸດແລ້ວເນາະ. ໂດຍ. ໂອ້ ກະມີແຕ່ ໄປ ແນະນຳໄປເບິ່ງບໍ່ໄດ້. ໂອ້ ຄິດວ່າຍັງເລີຍ ວ່າຊິມາຂຸດ ແລ້ວທີມງານວ່າຊິມາຂຸດຂຸມມື້ນີ້ຫັ້ນນະ. ແຕ່ອ້າຍຈະບອກໃຫ້ເອື້ອຍຖາມວ່າຊິເຮັດແນວໃດ ໃຫ້ແນະນຳ. ອໍ ຊິເຮັດເອງ ລະວ່າທາງທີມງານກະອີ່ຕົນ ລະວ່າ. ໂດຍ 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 ໄດ້ຍິນຢູ່. ໄປພີ່ນ້ອງ ໄປເບິ່ງນຳກັນເນາະ. ໂອ້ ຢູ່ຫຼັງເຮືອນເນາະ. ຂ້າງເຮືອນ. ຂ້າງຈັກຂ້າງຈັກຫຼັງພີ່ນ້ອງ ເພາະວ່າມັນ ແລ້ວ ຂຸດໄດ້ຫຼາຍແລ້ວບໍ່? ຫຼາຍ. ຄັນຊິວ່າແລ້ວກໍເອື້ອຍກໍບໍ່ທັນຮູ້ຄືກັນ ອາດຈະວ່າຕົວເອງກໍບໍ່ທັນຮູ້ຈັກ ເຂົາຊິໃຫ້ຂຸດອີກບໍ່ ຫຼືວ່າຍັງ ກໍບໍ່ຮູ້. ປະມານແມັດປາຍນີ້ແຫຼະ ເພາະວ່າມີແຕ່ສາມປອກ. ແມັດ 5 ແມັດ 5 ແມັດ 6 ພໍດີພີ່ນ້ອງ. ກໍໄປເບິ່ງນຳກັນພີ່ນ້ອງ. ໄປ ແຕ່ວ່າວ່າຊິເຂົ້າມາຂຸດນີ້ແຫຼະ. ຍັງໜ້ອຍໜຶ່ງ. ໂອ້ ຖືວ່າໄດ້ແລ້ວເນາະ. ແມັດປາຍແລ້ວນີ້. ພີ່ນ້ອງເອີຍ. ໂອ້ ແລ້ວພີ່ນ້ອງ. ວ່າຊິ ແລ້ວ. ທາງທີມງານປຶກສາກັນວານນີ້ວ່າຊິມາຂຸດຂຸມຖ້ານີ້ແຫຼະ ແລ້ວກະ ແຕ່ພໍດີທາງອ້າຍເພິ່ນເນາະ ແມ່ນ ເພິ່ນຊ່ອຍ ແບບວ່າຊ່ອຍທີມງານກ່ອນຊະ. ທີມງານວ່າຊິເຂົ້າມາ ກໍເລີຍບໍ່ທັນເພິ່ນ. ເພິ່ນເຮັດແລ້ວພີ່ນ້ອງເອີຍ. ກໍດີໃຈນຳທີ່ເພິ່ນຊ່ວຍທີມງານເຮົາ ກໍດີໃຈ. ກໍມີແຕ່ຊິໂທປຶກສາທາງອ້າຍເພິ່ນອີກ ວ່າຊິໃຫ້ເຮັດຫຍັງຕໍ່ມື້ນີ້. ປະສານທາງທີມງານກ່ອນ ເນາະ ເພາະວ່າເຂົ້າມາມື້ນີ້ນີ້ ເປົ້າໝາຍຄືວ່າ ຊິມານີ້ແຫຼະ ຊິມາຂຸດຂຸມ. ແຕ່ວ່າທາງອ້າຍເພິ່ນຂຸດໄວ້ແລ້ວຕອນເຊົ້າ ພີ່ນ້ອງ. ວານນີ້ບໍ່ເພິ່ນຂຸດ? ວານນີ້ລາວບໍ່ໄດ້ຂຸດ ຄ່າ ນ້ອງສາວລາວເອົາຜົວ. ໂອ້ ງານເຂົາ. ໂດຍ ໂດຍ. ເຂົາຂຸດມີແຕ່ມື້ວັນອາທິດ. ໂດຍ ຄືວັນພັກເນາະ. ຕອນເຊົ້າ. ເປັນອາໄສເວລາວ່າງຂອງເພິ່ນ. ໄດ້ເລີຍບໍ່ ຄຸມຊະນີ້ບໍ່ມີ? ໄດ້ແລ້ວ ແມັດ 5 ແລ້ວ. ສາມປອກນີ້ໄດ້ແລ້ວ ສາມປອກ. ເລິກເຕີບເດ້ນີ້. ໂດຍ. ແຕ່ວ່າຊົ່ວຄົນພໍດີນີ້. ໂດຍ. ອັນນີ້ໝ່ອງລົງປອກ ມັນໝ່ອງເຮົາກໍ່ນັ່ງ ຫຼືໝ່ອງໃດບັດນີ້? ເຈົ້າໝ່ອງດຽວນີ້ເລີຍ. ກໍ່ນີ້ເລີຍ ຫຼືວ່າ ເປັນນ້ຳນ້ອຍຊື່ໆນະ. ໂອ້ ເປັນສະເພາະຫ້ອງນ້ຳເລີຍບໍ່ເອື້ອຍ? ຫ້ອງນ້ຳ. ແລະ ເອື້ອຍກໍບໍ່ຮູ້. ໂອ້ຍ. ອ້າຍລາວບອກໃຫ້ຖາມ. ຊິເຮັດເປັນອັນນັ້ນເລີຍ. ໂອ້ ຍັງບໍ່ທັນຮູ້ວ່າຊິເຮັດຫ້ອງນ້ຳ. ຊິເຮັດແບບດຽວກັບຫ້ອງນ້ຳນ້ອງກະເດີຍຫັ້ນລະ ແບບວ່າເຮັດຫົວວິດບ່ອນກັບອັນນີ້ເລີຍ. ແລ້ວກໍກໍ່ຂຶ້ນມາເລີຍ. ບໍ່ ທາງເອື້ອຍເພິ່ນຢາກຮູ້ວ່າຊິມີຫ້ອງອາບນຳບໍ່ເນາະ ແບບນັ້ນບໍ່? ແມ່ນ ຫຼືວ່າ ໂອ້. ຊິ ດຽວ ຖາມທາງບ່າວຕູນໃໝ່ ໃຫ້ບ່າວຕູນກ່ອນ. ແມ່ນ. ຖາມທີມງານອີກ. ອ້າຍລາວບອກໃຫ້ທີມງານແບບອະທິບາຍໃຫ້. ໂດຍ. ກໍຕົວເອງຊິເຮັດຕາມນັ້ນ ລາວວ່າ. ໂດຍ ໂດຍ ໂດຍ. ຄຸມອັນນີ້ກໍ ຫຼືວ່າໂທຫາບ່າວຕູນເລີຍບໍ່? ເພິ່ນຄ້າງ. ໂທເບິ່ງ ເຫັນບໍ່ມີ. ສາວນິດໂທເບິ່ງ. ເພິ່ນວ່າຄັນວ່າໄດ້ລະ ຄັນເຂົາວ່າໄດ້ລະ ສ່ຳນີ້ກໍພໍ ຄັນວ່າຍັງລະ ຕົວເອງຊິມາຂຸດຕື່ມ ລາວວ່າ. ພໍໄດ້ແລ້ວຊັ້ນ ເພາະວ່າເພິ່ນຊິສາມປອກນະ. ໂທຫາອ້າຍບ່າວຕູນ. ມີຢູ່ບໍ່? ເອົາໄດ້ກໍໄດ້ ຖ່າຍຄລິບຢູ່ເດີຫວາ. ຮັລໂຫຼ ໂດຍ ສະບາຍດີ. ໂດຍ ຖ່າຍຄລິບຢູ່ເດີ. ໂອ້ ຖ່າຍຄລິບນີ້ລະ. ໂດຍ ໂດຍ ຢູ່ທາງບ້ານ ຊ່ອງບ່າວຊາຍເດີ ຊ່ອງບ່າວຊາຍ ທາງບ້ານໜອງລອຍພີ້ເດີ ລົງມາພີ້ ພີ້. ໂດຍ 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 ວ່າຈັ່ງໃດນະ? ເດ້ ອັນນີ້ໃຫ້ບ່າວມິກລົມກັນໄດ້ບໍ່? ເອົ້າ ສະບາຍດີເດີ ທີ່ເບິດທຸກຄົນ. ໂດຍ ໂດຍ ວ່າຈັ່ງໃດ? ລົມກັບບ່າວມິກເພິ່ນອີກເດີ. ໂດຍ ໂດຍ. ໂດຍ ເດ້ ລົມກັນຢູ່ຮົ່ມກໍໄດ້ ມັນຮ້ອນແດດ. ສະບາຍດີ. ໂດຍ ສະບາຍດີ ວ່າຈັ່ງໃດ? ຖືວ່າຄຸ້ມນີ້ ທາງຄອບຄົວນ້ອງລອຍເພິ່ນຂຸດຮຽບຮ້ອຍແລ້ວ. ອໍ ເພິ່ນຂຸດຮຽບຮ້ອຍ. ໂດຍ. ແຕ່ວ່າລົງປອກໄດ້ບໍ່? ສອງຄົນ ຫຼືວ່າສາມຄົນ ຄັນລົງປອກໄດ້ລົງເລີຍ. ຢ້ານມັນຊິບໍ່ໄດ້ຕິ ສອງຄົນນີ້ ເນາະ ມີແຕ່ຜູ້ຍິງນີ້ກໍບໍ່ໄດ້ອີກ. ອາດຈະໄດ້ຢູ່ໃສ່ເສື້ອ ຕອນບ່າວຕູນເອົາລົງຕອນນັ້ນກໍມີແຕ່ສອງຄົນ ແລ້ວກໍມີຜູ້ຍິງອີກ ສາລີ ແມ່ນ້ອງສາລີ. ໂອເຄ ແລະຢາກຮູ້ວ່າ ບໍ່ເປັນຫຍັງ ບ່າວຕູນ. ໂດຍ. ທາງເອື້ອຍເພິ່ນຢາກຮູ້ວ່າຫ້ອງນ້ຳນີ້ ມີແຕ່ຫ້ອງແບບຫ້ອງຖ່າຍຊື່ຕິ ບໍ່ໄດ້ມີຫ້ອງອາບນ້ຳບໍ່? ຫ້ອງຖ່າຍກັບຫ້ອງອາບເລີຍຫັ້ນ ອັນດຽວກັນເລີຍ. ອັນດຽວເລີຍບໍ່? ອັນດຽວເລີຍ. ໂດຍ ໂດຍ. ໂອ້. ຊັ້ນມີແຕ່ລົງປອກໄວ້ຊື່ໆບໍ່ມື້ນີ້ອ້າຍ? ໂດຍ ໂດຍ ລົງປອກ. ໂດຍ ໂດຍ. ໂອເຄ ຊັ້ນເອົາລົງປອກແລ້ວກະ ເອົາລົງປອກແລ້ວກະ ຄັນມີເວລາກະ ຄັນໄດ້ຮູ້ຈັກກັບອັນ ອີຫຍັງກະ ເຈົ້າຂອງຮ້ານປູນ ຮ້ານແຮ່ຫຍັງກະ ໄປເອົາກ່ອນເລີຍກະໄດ້ ແລ້ວບອກວ່າຊິຈ່າຍນຳຫຼັງ ດຽວອ້າຍລົງໄປແລ້ວຊິລົງໄປຈ່າຍ ຄັນຮູ້ຈັກ. ບໍ່ຫານດອກ ບໍ່ຫານດອກ. ມີແຕ່ອ້າຍມາແລ້ວ ມີແຕ່ຊິລົງເອົາປອກແລ້ວກ່ອນນະ. ມີແຕ່ຊິລົງປອກໄວ້. ຊັ້ນກໍມີແຕ່ເອົາປອກລົງ. ໂອເຄ ໂອເຄ. ໂດຍ ໂດຍ. ອ້າຍນີ້ຢູ່ ນີ້ ທາງທີມງານຊ່າງແດງເພິ່ນມາເຮືອນ ກໍເລີຍອອກໄປບໍ່ໄດ້. ໂດຍ ໂດຍ ໂດຍ. ໂດຍ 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 ໂດຍ. ໂອເຄ ໂອເຄ ຂອບໃຈ ຂອບໃຈ. ໂດຍ ຂອບໃຈຫຼາຍໆ. ໂດຍ ສະບາຍດີ. ໂອເຄ ໂອເຄ ເນາະ. ມີແຕ່ເອົາລົງປອກເນາະ. ທາງໃດ? ຜົມຫັ້ນນະ. ໂອ້ ສະມາຫຼໍ່ແທ້ ຊົງຜົມມື້ນີ້ເນາະ. ນ້ອງບອງໄປນຳບໍ່? ຊົງຜົມມື້ນີ້ສະມາຫຼໍ່ແທ້. ຫຼໍ່ທຸກມື້ ຫຼໍ່ທຸກມື້. ແມ່ນບໍ່? ພະເອກເດ້ເຈົ້ານີ້. ໂອເຄ. ໂດຍ ໂດຍ. ໂດຍ ໂດຍ. ດຽວລົງປອກແລ້ວປ່ຽນ ໃຫ້ ອີຫຍັງ? ປູນ ອຸ້ຍ ເຮົາລົງປອກໄວ້ຊື່ໆ. ເອີ ມີແຕ່ວ່າມື້ນີ້ເຮົາມາມື້ນີ້ ໃນເມື່ອອ້າຍເພິ່ນຂຸດຂຸມຮຽບຮ້ອຍແລ້ວ ມີແຕ່ວ່າທາງທີມງານເຮົາເອົາປອກລົງ. ຫຼັງຈາກນັ້ນມາ ຖ້າທາງບ່າວຕູນເພິ່ນລົງມາຊື້ແຮ່ ຊື້ຊາຍ ຊື້ປູນຮຽບຮ້ອຍແລ້ວ ເຮົາຈັ່ງລົງມາກໍ່ບັດນີ້. ມີແຕ່ວ່າເອົາຈັ່ງຊີ້ ບ່າວສາຍ. ໄປ ໄປ ລົງມືເລີຍພີ່ນ້ອງ. ລົງມືເລີຍບັດນີ້. ເອົາມີດ. ມ້າງຫົວພຸ້ນແຫຼະ. ຫົວເລີຍບໍ່? ເອົ້າ ບໍ່ມ້າງຊິເປັນເຂົາ. ມ້າງທາງໃດກໍທາງນີ້ລະສຳບາຍ. ນີ້ແຫຼະມັນໄກກວ່າ. ຖາມເພິ່ນຕິ ມ້າງໄດ້ອີກບໍ່? ອັນນີ້ມັນກໍແມ່ນມີຫ້ວຍບໍ່ທາງນັ້ນ? ບໍ່ ແບບເອົາມາແຕ່ສະເລີແລ້ວກໍມາເອົາອັນນີ້ມາ. ໃຫ້ສັ່ງຖາມເອື້ອຍເພິ່ນກ່ອນ. ເດ້ ກໍຍັງ ຈົ່ມໄດ້ເລີຍ. ຖ້າວ່າເພິ່ນມີແຮງງານ ໄດ້ບໍ່ເຈົ້າໂຈມ? ເພິ່ນເອົາທີມງານເພິ່ນມາຊ່ອຍກັນກໍໄດ້. ໄດ້ບໍ່? ເອົາ ກໍຊ່ອຍກັນໂຈມ. ເອີ ຖາມຫັ້ນລະໄດ້ບໍ່? ສູ້ ສູ້ເພື່ອນ້ອງລອຍ. ສູ້ບໍ່ທີມງານ? ສູ້ ສູ້ ສູ້ເພື່ອນ້ອງລອຍ. ໄປ ໄປ ສູ້ກໍໄປ ໄປ ໄປ ໄປ. ມ້າງຫົວໄປຕິກ່ອນອື່ນ. ຈະໄປຖາມ ທາງເອື້ອຍເພິ່ນເດີ. ງານເຮົາກໍສີ່ຄົນພີ່ນ້ອງ. ໂອ້ ບໍ່ໜັກປານໃດພີ່ນ້ອງເອີຍ ໄດ້ຢູ່. ໄດ້ເງິນຍິງເກາະໜຶ່ງ. ໄດ້ຢູ່ບ່າວມິກ. ໄດ້ບໍ່ ສາຍລອງ. ຫັ້ນ ບໍ່ໜັກປານໃດ. ໂອ້ ພໍໄດ້ຢູ່. ບໍ່ໄດ້ ບໍ່ໜັກ ບໍ່ໜັກ ບໍ່ໜັກພີ່ນ້ອງ. ໄປຖາມທາງເອື້ອຍເພິ່ນທາງໃດ ເພິ່ນຊິໃຫ້ມ້າງຫົວລົງໄວ້ ແລ້ວກໍຖ້າມີໂອກາດກໍ ໄປພີ່ນ້ອງ ມ້າງຫົວ. ໄດ້ບໍ່? ໄດ້ຢູ່ ໄດ້ຢູ່ ນີ້. ໄດ້ບໍ່ສາຍ? ນີ້ ຄັກເດ້. ຕົວນີ້ໄດ້ເບິ່ງໜຶ່ງ. ຕ້ອງໄດ້ຕັດເດ້ເອື້ອຍ. ເອີ ຕັດເບິ່ງນີ້. ຕັດກໍຢ່າໄປແລ້ວລະ ເອົາມຸງລາວແອະ ຕາມສາເຮັດແລ້ວ ໄປຢັນໄກ່ເຂົາກ່ຽວ. ເພາະວ່າມັນບໍ່ໜັກປານໃດ ໄດ້ຢູ່. ບໍ່ໄດ້ດອກຄ່ະ. ນີ້ ເບິ່ງນີ້ ເບິ່ງນີ້ແລ້ວມັນໂລ່ງ. ສ່ຳນີ້ ສ່ຳນີ້. ຂານານເນາະ. ໂອເຄພີ່ນ້ອງ ດຽວຕັດອັນ ໂອເຄພີ່ນ້ອງ ບ່າວມິກເຮົາລຸຍງານຕໍ່. ໄດ້ບໍ່? ສ່ຳນີ້ໄດ້ຢູ່ ໄດ້ຢູ່ເອື້ອຍ. ສາວນິດເອົາອອກເລີຍ. ນີ້ກາດໄວ້ນີ້ ດຽວຕອກເຂົ້າຄືນນີ້ເດ້. ຕອກເຂົ້າໄດ້ຢູ່ ແລ້ວກໍໃສ່ຫຼັກຢູ່ນີ້ເນາະ. ຄ່ອຍໆ ໃສ່ປາກະແຕະນີ້. ບໍ່ມີກະແທງແຮງ ເຂົ້າດຽວບໍ່ຮອດດອກ 10 ນາທີບໍ່ສາຍ. ແຕ່ວ່າສາຍຄ່າຈັບຂອງເດີ FC ຢ່າໂທດເດີວ່າບໍ່ເຮັດງານຈັກໜ່ອຍ. ແຕ່ວ່າຊ່ອງບໍ່ສາຍຢູ່ ແຕ່ວ່າມິກຍັງເຮັດ. ສາວນິດເຮົາກະທຸ່ມເທພີ່ນ້ອງ ແຕ່ວ່າຍໍປອກນີ້ຈັກຊິໄດ້ຫຼືບໍ່ ກໍລໍລຸ້ນໄປນຳກັນເດີພີ່ນ້ອງເອີຍ. ຊິໄດ້ໄມ້ທາງນ້ອງລອຍເພິ່ນເດ້ພີ່ນ້ອງເອີຍ. ໄດ້ແລ້ວ ໄດ້ແລ້ວ. ໂອເຄພີ່ນ້ອງ ມີ ເອົາຫຍັງຍໍ? ເຊືອກ ມີເຊືອກບໍ່ເອີຍ? ບໍ່ ຢ່ອນລົງເດ້. ມີຢູ່ເຊືອກ ເຊືອກແບບເຊືອກງົວ ເຊືອກອີ່ຫຍັງຫັ້ນນະ ຢືມເຂົາກໍໄດ້ນະ. ໄມ້ບໍ່ເປີດ. ມັນກໍບໍ່ເຄີຍມີໄມ້. ສາວນິດມື້ນີ້ຖືວ່າເປັນງານແລກທີ່ເພິ່ນທຸ່ມເທພີ່ນ້ອງເອີຍ. ໂອ້ຍ ດຽວ ທຸ່ມເທແລ້ວໃດ ດຽວຊິໃຫ້ເພິ່ນແບບຮີໂຣສາວນິດພີ່ນ້ອງເອີຍ. Yes. ນີ້ບ່າວມິກ ທາງເອື້ອຍໜູນາເພິ່ນຍັງອັນນັ້ນ ຍັງປິດຄລິບບໍ່? ແມ່ນ. ໂອ້ ແນ່ຂະໜາດເນາະ. ໄປ ລໍຖ້າທາງເອື້ອຍເພິ່ນຍັງໄປຫາເຊືອກເດ້ ບໍ່ສາຍ. ໂອເຄ ພີ່ນ້ອງ ຈັບເລີຍ. ຢ້ຽມ ກໍບໍ່ໜັກເນາະ ຂະໜາດນີ້ແຫຼະເນາະພີ່ນ້ອງເນາະ. ເອົາໄປທາງແກ້ມນີ້. ຄ່ອຍເດີ ຄ່ອຍເດີ ຄ່ອຍເດີພີ່ນ້ອງ. ຊິເຂົ້າໄປແກ້ມໄປເລີຍ. ໂອ້ ຊິໄດ້ຢຽບເລີຍ. ເອົາຕິ ຢຽບເລີຍ. ເອີ ໂອເຄ ໂອເຄ ໄປພີ່ນ້ອງ. ຄ່ອຍເດີ ເດ ມາລຽນຂ້າງນີ້ກ່ອນ. ບໍ່ ຕັ້ງຢູ່ນີ້ເລີຍ. ຕັ້ງເລີຍ. ເອົາກ່ອນ ໃສ່ເຊືອກ ເອົາເຊືອກ. ເອົາລົງເລີຍບໍ່ ຫຼືວ່າຈົບມາໝົດກ່ອນ? ເອົາລົງເລີຍ. ເອົາເຊືອກແດ່ເອື້ອຍ. ຄືບໍ່ອອກ. ລົງໄປລຸ່ມກັນເລີຍຕິ. ແມັດເທົ່າໃດບ່າວມິກ? ແມັດ 60 ປາຍ. ແມັດ 60. ໂອ້ຍ ກິ້ງໃສ່ເຈົ້າຂອງອີກເດ້ ພໍດີຊິໄດ້ທຸບລົງຫັ້ນເນາະ ຊາວລົງມາ. ມັນບໍ່ຮອດ ແມັດ 5. ທີມງານເພິ່ນນີ້ແຫຼະ. ປອກແມັດ 5 ປອກ. ເອົາ ຊາວລົງມາ. ເອົາຄົນດຽວເລີຍຢູ່ລຸ່ມມິກ. ໄດ້ ໄດ້ ໄດ້ເລີຍ ໃສ່ໄດ້ຊິໂຈມຊ່ອຍເພິ່ນ. ເຈົ້າພໍດີຢູ່ໃນຮູນີ້ແຫຼະບໍ່ມິກ? ເຈົ້າຢູ່ໃນຮູ. ໃນ ນະ ລົງຢູ່ເທິງ ສົມມຸດມັດເຊືອກຈັບມັນສັ້ນ ຂຶ້ນແລ້ວກໍຄ່ອຍຢ່ອນລົງ. ບ່າວສາຍໄປທຸບບ່າວມິກ ພໍດີບໍ່ໄດ້ເມືອນຳມື້ແລກ. ໄຄມັນບໍ່ໜັກປານໃດເນາະພີ່ນ້ອງ ຖ້າມັນໜັກນີ້ ໂອ້ຍ ເອົາລົງປອກປະຊື່ໆ. ຈັບຢ່ອນເລີຍມັນໄດ້ ມັດສອງສົ້ນ. ບໍ່ມັດກໍໄດ້ນະ ຢ່ອນເງິນໄປໄດ້ບໍ່? ມັດຫັ້ນແຫຼະຈັ່ງເປັນຢອດ. ໂອ້ ເຮົາຢ່ອນແບບນີ້ເດ້ ນີ້ແບບເຮົາເຮັດນີ້ ມັດໝວຍເດ້ ນີ້ ນີ້ ມັດຊິແໜ້ນໆ. ບໍ່ ມັດອັນນີ້ແຫຼະ ມັດແໜ້ນໆເດ້. ມີແຕ່ເຄິ່ງຂ້າງ ເຄິ່ງຂ້າງນຳແດ່ລະ ເຄິ່ງເຊືອກນຳແດ່. ມັດ ມັດໄດ້ກໍໄດ້ ຢ່າໃຫ້ມັນຫຼຸດ ຫຼຸດ ຫາກແຕກໄວເດ້ໝໍນີ້. ເບົາໆເດ້ ຖືກແລ້ວບໍ່? ເອົາທາງນັ້ນລົງ ຫຼືທາງນີ້ລົງກ່ອນ? ທາງໃດກໍໄດ້ບໍ່? ທາງນີ້ແຫຼະ ທາງນີ້ເລີຍເພື່ອຈອດ. ມັນເອົາມາເທິງ ເອົາມາເຕັງໝົດນີ້. ຈັກປາກ? ສາມ ສາມເນາະ. ໄປທາງພຸ້ນເລີຍ ບໍ່ມີ. ເອົາ ເດີ ປາກຕີທາງອ້າຍໄດ້ຫຍັງອັນນີ້. ໂອເຄບໍ່? ໄດ້ບໍ່ມັດ? ໄດ້ຢູ່. ໄດ້ນະ ກໍຜູ້ໜຶ່ງລົງໄປອີກ ມັດເນາະ ໝົດ. ໄດ້ຢູ່ດອກ ເຊືອກເພິ່ນບໍ່ເປັນຫຍັງດອກ ມັນໃຫຍ່ດີ. ໜັກເຕີບເດ້ພີ່ນ້ອງ. ເພິ່ນໄປເຄິ່ງເຊືອກພຸ້ນຊາວນິດ. ບໍ່ ເຄິ່ງຂ້າງກໍໄດ້ ເຄິ່ງຂ້າງກໍໄດ້. ໂອເຄ ສາເດີ ໂອ້ ຄ່ອຍໆເດີ ຄ່ອຍໆເດີ. ໂອເຄ ລົງວ່າສາ ບໍ່ບໍ່ ໂອ້ ພີ່ນ້ອງເອີຍ ຍຸດລົງເລີຍ. ຊິເບິ່ງໄປໄຫນອີກ? ຫຶ? ຊິເບິ່ງໄປໃຈມັນສະເໝີ ດຶງ ສຸດ ດຶງໄປທາງພຸ້ນ. ໂອເຄ ໂອເຄ ຫັ້ນແຫຼະ. ໂອ້ ຕອນລົງຄຸມບໍ່ບອກກັນ ນາງກໍຍັງຄືໄວ້ຢູ່ເດ້ ບໍ່ສາຍ. ແຕ່ຢາກລົງກໍລົງ. ຫ້ວຍ ລົງບໍ່ໄດ້ເດ້. ລົງບໍ່ໄດ້ແລ້ວ ພໍດີຫົວໄປທວນລົງ ກໍເຕັມແຮງເນາະ ບໍ່ສາຍເນາະ. ຄັນຕອນນັ້ນອັນນັ້ນອີກພໍດີ ນ້ອງລອຍເພິ່ນເນາະ ນະ ບໍ່ສາຍ ອີ່ຕົ້ນເພິ່ນເດ້ ສະບາຍດີກໍເປັນເດ້ ເພິ່ນເວົ້າໄດ້ຢູ່ ໃຄແນ່ຢູ່ດອກ ເພິ່ນກໍສູງເຕີບ ຄັນບໍ່ມີ. ແນ່ນອນຢູ່ແລ້ວ ບໍ່ມີເຂົາ ຍັງມາກໍ່ ເຈັບມາເລີຍເນາະ ບໍ່ສາຍ ໄປລົງປາກຂຸມນັ້ນ ພີ່ນ້ອງເອີຍ ບໍ່ໄດ້ຫຍອກທາງທີມງານເພິ່ນ ບາດເຈັບລົງມານີ້ ໂອ້ຍ. ປະຢູ່ຫັ້ນແຫຼະ. ໂດຍ ໄປ. ຫວ່ານຫຼາຍເທື່ອປູກ. ແມ່ນ. ປູກແລ້ວນີ້ມີແຕ່ຫຼົກເອົາໄປກິນເລີຍ. ໄປທາງໃດ? ມາທາງພີ້. ບໍ່ແນ່ນປານໃດເນາະ. ເປັນອອກກ່ອນ ເປັນບໍ່? ເປັນວ່າໄອ້ ເປັນຢູ່. ອ່ະ ໄປເລີຍ. ໄປ ສີ່ຄົນ ເອົາເລີຍ ສອງ ສີ່ ໂອ້. ຄ່ອຍເດີ ມັນ ອ້າວ ບໍ່ມີໄປທາງຫຼັງ ໄປທາງໜ້າຕິເຮີ້ຍ. ຊິມາພີ້ ຊິມາ ຍັງ ທາງນີ້ ໂອເຄ ຄື ໂອເຄ ຖ້າເພິ່ນໄປທາງໜ້າ. ອຸ້ຍ ອຸ້ຍ ອ້າຍມັນລົ້ມເດ້. ຊິໄດ້ພັກເພິ່ນກໍ ເອົາລົງເລີຍ ລົງເລີຍ. ປອກທີສອງພີ່ນ້ອງ ຖືວ່າຍັງປອກໜຶ່ງ. ຍັງອີກປອກໜຶ່ງ. ແຕ່ວ່າປູນນີ້ ລໍຖ້າ ທາງງົບພຸ້ນແຫຼະເນາະ ທີມງານ ງົບຢູ່ນຳທີມງານເນາະ ທາງເຮົາມາອັນນັ້ນກ່ອນ. ຍັງ ເພາະວ່າທາງທີມງານໃຫ້ລົງປອກໄວ້ກ່ອນ ດຽວເພິ່ນເຂົ້າມາອີກ. ລົດຈົກເດ້ເຮົາເນາະ. ລົດຍົກ ລົດຍົກເນາະ ລົດຍົກຊະນີ້. ຫຶ? ໃຫ້ມັນລົງບັກ ບອກກັນກໍຄືທາງໃດຫາທາງນັ້ນ. ວ່າຢ່າໄປຈັບບໍ່ໄດ້ ເຈົ້າຈັບກໍໄດ້ ຈັບເຊືອກ ໄດ້ຈັບນຳກັນນະ ຈັບແຕ່ເຊືອກຫັ້ນແຫຼະ. ຈັບແຕ່ເຊືອກກໍໄດ້ ຂໍຍ້ອນ ຈັບຂ້າງ ໄປທາງໃດ ໄປທາງພຸ້ນເນາະ. ທາງໃດເຮົາ? ຫຼຸດບໍ່? ລອງໄປເບິ່ງ. ບໍ່ ເຮົາບໍ່ໄດ້ກາດໄມ້ ກາດໄມ້ມັນສະບາຍ ເຮົາຢືນ. ເຮົາຢຽບ. ມີໄມ້ບໍ່? ຢ່າລະ ໄປເລີຍ. ລົງເລີຍໄດ້ປອກໜຶ່ງເນາະ ມັດມັນແໜ້ນເດ້. ມາ ກໍດຶງ ດຶງແຮງເບິ່ງສາຍ ສາຍຈະມາເຮົາຄືເກົ່າອີກ. ເອົາຈັ່ງຊີ້ຊະ ມັນງ່າຍກວ່າ ສອດມາ. ເຈົ້າ ບໍ່ຢ້ານດອກມັນຫຼຸດ. ສອດນີ້ເລີຍ ມິກສຳບາຍບໍ່ລົງໄປແກ່. ເອີ ແນວນັ້ນກໍໄດ້. ຈັບຂ້າງມັນ ແໜ້ນຢູ່ບໍ່ ມັດ? ເອີ ໄດ້. ຂ້າງໆນັ້ນເດ້ ໃຜຊິຢູ່? ຄ່ອຍຕູດເດີ ວາງແລ້ວກໍນັບໜຶ່ງ ສອງ ສາມ ບອກກັນເດ້. ບໍ່ໄດ້ວາງເດີ. ບໍ່ໄດ້ວາງບໍ່? ເຄິ່ງລົງເລີຍບໍ່? ເຄິ່ງເລີຍ. ຄ່ອຍເດີ ຄ່ອຍເດີ ບ່າວສາຍ. ປາໂລດເຈົ້າ. ຊິໄປບໍ່? ນີ້ ສຸດຍອດພີ່ນ້ອງເອີຍເນາະ ຄັ້ງແລກ. ເອົາໄປດຶງທາງ ບໍ່ມີສິດມາອີກ. ໄດ້ແລ້ວ ໄດ້ແລ້ວ ໂອເຄແລ້ວນີ້ ພຽງແລ້ວ. ໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງອີກ ອ່ະ ລາວວ່າ. ເອີ ໂອເຄ ໄດ້ແລ້ວ ໄດ້ແລ້ວ. ມັນຊິກມັນບໍ່ໄດ້. ໄດ້ແລ້ວ ພໍດີ ຫຼາຍໂພດ ໄປພຸ້ນຫຼາຍໂພດ. ບໍ່ໄດ້ ເຮົາກໍໄດ້ລົງຫັ້ນອີກ. ຫຼາຍໂພດ ບໍ່ມີ ທາງນີ້ຍັງຫຼາຍຢູ່ນີ້. ບໍ່ມີໄປຊິກຢູ່ລຸ່ມ. ເອີ ຊິກຢູ່ລຸ່ມກໍໄດ້. ບໍ່ໜັກບໍ່ໜາປານໃດ. ໂອເຄ ພີ່ນ້ອງ ປອກທີສອງຮຽບຮ້ອຍ. ໄປ ໂອເຄເນາະ. ປອກທີສາມ ຂຶ້ນໄດ້ບໍ່ ບ່າວມິກ? ໂອ້ ຂຶ້ນບໍ່ໄດ້ ລົງບໍ່ໄດ້ແລ້ວ. ເອີ ຄ່ອຍ ວ່າລະຂຶ້ນຮອດບາດເຈັບພຸ້ນເນາະ. ໃສ່ມືກ້ອງຄືສາ ເບິ່ງ ມັນໄດ້ບໍ່? ໄປ ລຸຍຕໍ່ ປອກສຸດທ້າຍ. ຈົ່ມຂຶ້ນກ່ອນຕິ ດຽວຊິສອດມືກໍໄດ້. ໂອເຄ. ໂອ້ ໂຕນີ້ຢາກໜັກແດ່ເນາະ ເພາະວ່າປູນມັນຢາກອັນນັ້ນ. ປູນຄັກບໍ່? ມັນຢາກແໜ້ນ. ເອີ ຢາກແໜ້ນ ແໜ້ນໜ້ອຍໜຶ່ງ. ເອີ ໂຕໃດເບົາ ປູນບໍ່ຫຼາຍ. ບິດເບົາສາຍເຂົາແລ້ວກະອ້າຍເພິ່ນເຂົ້າບັດນີ້. ເອົາ ເຮົາເຂົ້າຕໍ່ເດີບັດນີ້. ເອົາເລີຍເນາະ. ໂອເຄ. ຢ່າດຶງກັນເດີ. ໂອເຄ. ໂອ້ ປອກທີສາມ ບັດນີ້ພີ່ນ້ອງເອີຍເນາະ. ໄຫນມັນ ສອດແບບນັ້ນແຫຼະ ມັດໄກ ຄືອ້າຍລະສອດຫັ້ນ ມັນງ່າຍກວ່າ. ແມ່ນ. ໄປ. ສະເໝີຕິ ວາງເຊືອກສະເໝີ ດຽວມັນຊິ ວາງເຊືອກສະເໝີ. ໄດ້ແລ້ວນະ ບໍ່ງ່ຽງດອກ ເຊືອກມັນຊິເປັນງ່ຽງ ແລ້ວປອກນະ. ໂອ້ ຄິດວ່າເຊືອກ ໄປ. ອູ້ ລູກນີ້ໜັກເລີຍພີ່ນ້ອງເອີຍ. ຍໍຕິ ບໍ່ມີ ຍໍແລ້ວ. ໂອ້ຍ ໜັກເດີພີ່ນ້ອງເອີຍ ຄ່ອຍເດີ ຄ່ອຍເດີ. ໂອເຄພີ່ນ້ອງ. ໂອ້ ພີ່ນ້ອງ ສາມປອກ. ເອົາປູນມາແລ້ວກໍ່ຂ້າງບໍ່ ມັນບໍ່ໃສ່ ຈັກນະ. ພົມກ່ອນບໍ່? ພົມແລ້ວກໍ່ຂຶ້ນເນາະ. ບໍ່ຄືບໍ່ໄດ້ກໍ່ດອກ ຕິດນັ້ນຕາມເບິ່ງ ມີແຕ່ໄດ້ກໍ່ປາກມັນນີ້ນະ. ໂດຍ. ໂອເຄ ພີ່ນ້ອງ ເສັດສົມບູນ ສາມປອກ. ໂອເຄເນາະ ສາມປອກ ຕາຍກັບເລີຍບໍ່? ຂອບໃຈເດີ ຂອບໃຈເດີ ຂອບໃຈຫຼາຍເດີອ້າຍ ຢູ່ນຳ ເພາະວ່າສາມຄົນນີ້ກະຄືແຮງໄດ໋ເນາະ. ຖ້າຜູ້ຍິງ ໂດຍ ຖ້າຜູ້ຍິງສົມຄວນແລ້ວ ຜູ້ຍິງ ໂດຍ ໃຜມີຜູ້ຊາຍສາມຄົນ ໂດຍ ຖ້າຜູ້ຍິງນີ້ໜັກເລີຍ ໂດຍ ຂອບໃຈຫຼາຍເດີອ້າຍ. ໂອເຄພີ່ນ້ອງ ເຊືອກລາວ ບໍ່ໃສ່ ບໍ່ໃສ່ແລ້ວ ບໍ່ໃສ່ແລ້ວ ຂອບໃຈ ຂອບໃຈ ຂອບໃຈຫຼາຍເດີອ້າຍ. ໂອເຄພີ່ນ້ອງ ເສັດສົມບູນປອກ ເອົາລົງໃຫ້ເດີເອື້ອຍເດີ. ໂອເຄພີ່ນ້ອງ ເສັດສົມບູນ ທາງບ່າວຊາຍ ແລ້ວກະທີມງານກໍຊິໄດ້ຈົບຄລິບເດີພີ່ນ້ອງ. ໂອເຄ ໄປ ໂດຍ ກ່ອນອື່ນກະຂອບອົກຂອບໃຈເດີ ທາງ FC ໝົດສູ່ຄູ່ສູ່ຄົນ ທີ່ເຂົ້າມາເປັນກຳລັງໃຈໃຫ້ບ່າວຊາຍກັບບ່າວມິກ ແລ້ວກະທີມງານສາວໜູນາ ສາວນິດ ພີ່ນ້ອງເອີຍ. ໂດຍ ໂອ້ ກະຊິໄດ້ຈົບຄລິບກ່ອນພີ່ນ້ອງ ແລ້ວພໍ້ກັນຄລິບໜ້າ. ຂໍອວຍພອນໃຫ້ FC ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີພີ່ນ້ອງ. ມີແຕ່ວ່າພໍ້ກັນຄລິບໜ້າພີ່ນ້ອງ EP ໜ້າອີກ ຊິໄດ້ເຂົ້າມາຫານ້ອງລອຍອີກພີ່ນ້ອງ. ພໍ້ກັນຄລິບໜ້າເດີພີ່ນ້ອງ ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.